ສະບາຍດີ ພີ່ໆນ້ອງໆ ເພື່ອນມິດທັງຫຼາຍເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະເປັນບັນຍາກາດຍາມແລງເນາະ ຄ່ອຍຄ່ຳລົງແລງ ລະພອງພໍ່ບ້ານພາເລາະລະຊິໄດ້ພາຜູ້ຊົມໄປຮູ້ຈັກກັບຄອບຄົວຂອງລຸງໄໝຫັ້ນລະເນາະ. ມື້ນີ້ລະທາງພໍ່ບ້ານກະບໍ່ມີຫຍັງລະ ຊິໄປຖາມຂ່າວຖາມຄາວເພິ່ນວ່າເລື່ອງດິນດອນ ບ່ອນເພິ່ນປູກເຮືອນປູກຊານນັ້ນລະ ເພິ່ນແນວໃດ ຮ້ອງຂໍນຳອັນນັ້ນ ເຈົ້າຂອງດິນເພິ່ນໄດ້ບໍ່ ຫຼືບໍ່ໄດ້ເນາະ. ອັນທີສອງມາກະມື້ນີ້ກະເປັນມື້ສຳຄັນເນາະ ເດືອນ 7 ຖືວ່າແຮມ 15 ຄ່ຳ ກະ 3-4 ປີຈັ່ງໄດ້ຄົບຮອບເນາະ. ຖືວ່າມື້ນີ້ກະເປັນມື້ສຳຄັນຂອງພະພຸດທະເຈົ້າ ເພິ່ນໄດ້ກ່າວໄວ້ວ່າ ໃຫ້ຕັ້ງສະຕິເນາະ ຕັ້ງສະຕິ ບໍ່ໃຫ້ມີສິ່ງລົບກວນ ຫຼືວ່າມີເງິນມີທອງຢາກກິນຢາກທານເນາະ ມີເສື້ອຜ້າໜ້າແພ ມີຂອງສົ້ມຂອງຫວານ ກໍໄປໂມ້ໄປທານໄດ້ ເຮັດໃຫ້ຊີວິດຂອງເຮົາດີຂຶ້ນໃນພາຍຂ້າງໜ້າເນາະ. ມື້ນີ້ກໍຊິບໍ່ມີຫຼວງຫຼາຍແລ້ວເນາະ ມີເສື້ອຜ້າຈຳນວນເລັກໆນ້ອຍໆຫັ້ນລະ ໃຫ້ລູກເພິ່ນແດ່ ແລ້ວກໍຕັ້ງໂຕລຸງໄໝເອງເນາະ ກຳລັງຊິເດີນທາງໄປຫາເພິ່ນລະ ປຸ້ນລະ ພວກທ່ານຜູ້ຊົມເອີຍ ຟາກຕົ້ນໄມ້ໃຫຍ່ໆນະ ເຫັນບໍ່ ສີຂາວໆນັ້ນເດີ ຫຼັງຄາເຮືອນເພິ່ນ ບຸດົງບຸປ່າໄປເນາະ. ຕາມພໍ່ບ້ານພາເລາະໄປເບິ່ງເລີຍເນາະ ວ່າຊິມີຫຍັງແດ່. ໄປພ້ອມກັນເລີຍ. ລຸງໄໝ ໂອ້ ຢູ່ຢູ່ເນາະ ຢູ່ຢູ່ເນາະ. ຄິດວ່າຊິບໍ່ຢູ່ໄດ໋. ສະບາຍດີ ສະບາຍດີ ສະບາຍດີ. ເປັນໃດ ສຸຂະພາບຢູ່ດີມີແຮງບໍ່? ເຈົ້າ ເຈົ້າ ສຸຂະພາບຢູ່ດີມີແຮງບໍ່? ມີແຮງ. ຄິດວ່າ ຄັນບໍ່ມີອັນໂທລະສັບຕິດຕໍ່ກັນເນາະ ຢ້ານວ່າບໍ່ພົບໄດ໋ນີ້ໄດ໋. ສະບາຍດີ ສະບາຍດີ. ທາງລູກທາງຫຼານກໍໄດ້ ເຈົ້າ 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 ອັນນີ້ເດີ ທາງລູກທາງຫຼານກໍໄດ້ມາຢ້ຽມມາຢາມ. ໂດຍ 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 ກໍຫຼາຍມື້ເຕີບແລ້ວເນາະ ບໍ່ໄດ້ມາເນາະ ສີ່ຫ້າມື້ແລ້ວ. ກໍບໍ່ໄດ້ມີຫຍັງດອກ ຕິດໄມ້ຕິດມືມາ ກໍມີແຕ່ເສື້ອຜ້າ ສາທຸ ນາງນີ້ແດ່ ແລ້ວກໍເຈົ້າແດ່. ໂດຍ ນີ້ເດີ ໂຕນີ້ລະມັນເປັນ ເຈົ້າ ຂອງອີນາງຫັ້ນ. ອັນນີ້ລະເປັນຂອງເຈົ້າ. ເຈົ້າ ເຈົ້າ ເລືອກນຸ່ງເບິ່ງເດີວ່າ ເຈົ້າ ເຈົ້າ ຊິເລືອກນຸ່ງ. ເລືອກເບິ່ງວ່າມັນບໍ່ແມ່ນເຄື່ອງເກົ່າເດີ ນີ້ເດີ. ຫາເລືອກຍາກ ອັນເຮົາເປັນໂຕໃຫຍ່ບາດນີ້. ແມ່ນແຫຼະ. ເຈົ້າເປັນໂຕນ້ອຍ. ຈັກຊິຖືກຫຼືບໍ່ກັບອີຫຼ້ານີ້ກໍໄດ້ ເລືອກເບິ່ງ ມັນມີຫຼາຍແນວຢູ່ ຫຼາຍຢ່າງຢູ່. ເຮົາເພິ່ນບໍ່ໄດ້ບອກລາວ ອັນຄອບຄົວນະ. ໂດຍ ຄັນແມ່ນບອກລາວ ບອກລາວເພິ່ນໄປວຽກ ມື້ນີ້ລາວພັກ. ເຈົ້າ ບອກໃຫ້ລາວ ລາວຫາເບິ່ງເຄື່ອງເບິ່ງຂອງ ບໍ່ແມ່ນວ່າດອກເຄື່ອງ ແລ້ວມັນກໍຫຼາຍຢ່າງຢູ່ ເຂົາ ໂດຍ ໂດຍ ເຂົາບໍ່ຢາກຊັກເຄື່ອງ ນຸ່ງໄດ້ເທື່ອສອງເທື່ອເຂົາກໍປະໄປ. ປະເນາະ. ເດີ ອັນນີ້ລະ ມັນຊິມີອັນນ່າ ກາເຟນີ້ລະ ໃຫ້ເຈົ້າກິນບຳລຸງນີ້ລະ ມັນມີຢູ່ຫ້າຊອງເດີ ກັບເປັນຢາບຳລຸງກຳລັງນີ້ລະ ຂວດໜຶ່ງ ກັບນ້ຳອັນນີ້ ໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ມີ ໃຫ້ສ້າງລູກປຸກຂຶ້ນເປັນພໍ່ເປັນແມ່ ເປັນເຮືອນເຮືອງເດີ ສາທຸພໍ່ແມ່. ນັ້ນລະ ບໍ່ມີຫຍັງມາແບະເບົາພາລະໃຫ້ດຽວ ມີຫຍັງກະມາຢືມມາຢາມ ພໍຕິດໄມ້ຕິດມືມາ. ແລ້ວໃຫ້ອັນນັ້ນເດີ ໃຫ້ລາພໍ່ກັບຄອບຄົວແດ່ ເພິ່ນເຫັນນຳ ເພິ່ນວ່າເພິ່ນຢາກເບິ່ງ ເພິ່ນມາເພິ່ນບໍ່ມີໃຜຢູ່ເຮືອນ ທັງເຮືອນທັງຊານກໍໃຫ້ເພິ່ນຮັ່ງເພິ່ນມີ ເພິ່ນຢູ່ເຮືອນຢູ່ຊານກໍໄດ້ ເອື້ອຍຜູ້ຢູ່ເຮືອນຢູ່ຊານກໍໄດ້. ນັ້ນລະ ຊື່ເພິ່ນລະ ນາງຈຳປາ. ໂອ້ ເອື້ອຍຈຳປາ ຈຳປາດອກໄມ້ປະຈຳຊາດເດ້ ຈຳປາສີ່ຕົ້ນ. ແມ່ນລະ ອະນຸລັກແຫຼະນະ. ແມ່ນລະ ແມ່ນລະ. ສຳຄັນສຸດແຫຼະນະ. ເພິ່ນຍັງຊິມາຫຼິ້ນມາຢາມຢູ່ ເຈົ້າ ເພິ່ນວ່າ ເຈົ້າ ມື້ໃດເພິ່ນວ່າງວຽກກ່ອນ. ໂອ້ ໃຫ້ໜໍ່ໄມ້ອອກເກັບເຈືອ ຊິເກັບໜໍ່ໄມ້ ເກັບຍອດໝາກອຶໝາກບວບໃຫ້ ວ່ານັ້ນນັ້ນຊະ ອີກຈັກມື້ສອງມື້ກ່ອນ ໃຫ້ລົດແລ້ວລະອຽດກ່ອນນະ. ນີ້ກັບໄດ້ມາແລ້ວກໍຢາກຖາມເລີຍ ເປັນຈັ່ງໃດ ໄປແລ້ວບໍ່ ໄປເວົ້າເລື່ອງດິນເລື່ອງດອນນີ້ນະ. ໄປແລ້ວ ເຂົາເຈົ້າຍັງບໍ່ຢູ່ ເຂົາເຈົ້າຍັງໄປທ່ຽວຢູ່ຈີນພຸ້ນ. ໂອ້ ອ້າຍເຈົ້າຂອງດິນນີ້ ອັນລຸງໂຮມ ລຸງໂຮມນີ້ ຄັນແມ່ນຂ້ອຍໄປເຫັນບາງເທື່ອ ຂ້ອຍກໍຊິຮູ້ຈັກກັບລາວຢູ່ ໄດ້ຄຸ້ນໆຢູ່ ເຮືອນລາວຢູ່ແຖວນີ້ແຫຼະ ທາງຂ້າງໄປສະນີນີ້. ແມ່ນແຫຼະ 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 ແມ່ນແຫຼະ. ມື້ໃດຂ້ອຍວ່າຄົນນີ້ ຄົນສີສູງໆ ບໍ່? ເອີ ສີດຳໆ ໜ້ອຍໜຶ່ງຫັ້ນ. ຂ້ອຍ ເມຍລາວເປັນນາຍໝອນນະ ລາວຕາຍແລ້ວ. ໝອນ ລາວຂາຍເຄື່ອງຕິບເຂົ້າຕິບນ້ຳ. ແນວໃດກໍຢ່າແຫຼະ ຄັນວ່າເຈົ້ານີ້ຮ້ອງຂໍເພິ່ນແລ້ວລະ ເພິ່ນແບ່ງມັນປັນໃຫ້ເທົ່າໃດເທົ່າໃດກໍໃຫ້ ແຕ່ເຮົາຮູ້ຈັກນຳ ແລ້ວແຕ່ເຮົາກໍຊິຫາຜູ້ຫຼັກຜູ້ໃຫຍ່ມາແທກມາປົນ ເຈົ້າ ເຮັດຂຶ້ນກຳມະສິດເປັນເຈົ້າ ເຈົ້າ ແລ້ວຈັ່ງມາເວົ້າເລື່ອງເງິນເລື່ອງຄຳ. ເຈົ້າ ເຈົ້າ. ສ້ອມແປງເຮືອນຊານນີ້ນະ. ໂດຍ ໂດຍ ໂດຍ. ເດີ ມາຖາມຂ່າວນັ້ນໄດ໋ ດຽວນີ້ນະ. ໂດຍ ສາທຸ. ມາຖາມຂ່າວນະ ຂອງໃຫ້ເຈົ້າໄປບອກ ບໍ່ເຫັນໄປຈັກເທື່ອ. ໄປນີ້ ລົດຍັງບໍ່ອັນນັ້ນເດ້ຊະ ອ້າຍນີ້ ລົດບໍ່ດີນີ້. ລົດເພ ຊັ້ນກໍໄດ້ໄປ ວ່າຊິໄປວານນີ້ກັບມື້ນີ້. ວ່າ ເຮືອນຂ້ອຍລະ ຄັນເຈົ້າຮູ້ລະ ຊິໃກ້ກວ່າເຮືອນອັນບ່າວຄຳມ່ວນ. ຢູ່ແຖວໃດ? ຄັນເຈົ້າໄປນີ້ ໄປນີ້ ໄປນີ້ກະໃກ້ຊິຮອດຄິວລົດເນາະ. ໃກ້ຊິຮອດຄິວລົດສົນທະລີນີ້ເດ້. ໂອ້. ແລ້ວມັນມີທາງຊ້າຍມື ທາງດຳລົງໄປຫັ້ນເດ້ ໄປແລ້ວກໍລັດໄປຫັ້ນ ແລ້ວມັນຊິຊອດອອກໃສ່ຮ້ານກໍ່ສ້າງນາງບົວວັນ ທາງເສັ້ນນັ້ນນະ. ເຮືອນຂ້ອຍກໍຢູ່ຕົວຂ້າງໂຮງຮຽນຫັ້ນ. ໂອ້. ໃກ້ໆນີ້ໄດ໋ ຫຼັກ 2. ທາງຈົບເພັດມະນີນີ້ເນາະ. ແມ່ນ ແມ່ນ ແມ່ນ. ທາງເຮືອນເຖົ້າຂຽນເຖົ້າຂານນີ້ແຫຼະ ຊຸມເບິ່ງນີ້ເນາະ. ແຖວນັ້ນລະ ບໍ່ຂຽນກໍໂຊແລ້ວເດ້. ໄປບໍ່ໄດ້ລະ. ຊື່ເຈົ້າແນວໃດກໍລາງເທື່ອຊິ ຄຳດີ ຄຳດີເນາະ. ໂອ້. ຄຳດີ ຄຳດີ ເຂົາຮູ້ໝົດລະ ຄົນເກົ່າຄົນແກ່ຢູ່ໃນຫັ້ນ. ໂດຍ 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 ໂດຍ. ເອົາ ນັ້ນລະເນາະ. ໂດຍ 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 ໂດຍ. ເປັນພໍ່ເປັນແມ່ ເອົາເຄື່ອງເພິ່ນມາໃຫ້ນີ້ລະ. ນັ້ນ ອັນນີ້ຕາລົມເປັນນັກການທາງອື່ນເນາະ ຈະວ່າລົດນັ້ນລະ ມັນກ່ຽວກັບຫຍັງ ມັນຕິດບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ ຂຶ້ນແລ່ນມາແຕ່ຕະຫຼາດມື້ຊືນ ຮອດນີ້ເລີຍ ດັບເລີຍ ຕິດບໍ່ໄດ້ບາດນີ້. ໂອ້. ແຕ່ມື້ຊືນນີ້ພຸ້ນເດ້. ຍັງບໍ່ຮູ້ສາເຫດ. ແນວນີ້ລະທ່ານຜູ້ຊົມ ວ່າລົດເພິ່ນກະເນາະ ຄັນລົດເກົ່າແລ້ວກະໄປຫັ້ນກະບໍ່ຮອດ ໄປນີ້ກະບໍ່ມາແລ້ວ ມັນ ອັນນັ້ນກະເພ ອັນນີ້ກະເພ. ກວດເບິ່ງແລ້ວບໍ່ ອັນນັ້ນເນາະ ຫົວທອກຫົວທຽນ? ເບິ່ງແລ້ວ. ໄຟມີບໍ່? ມັນຈັກບໍ່ຕິດເລີຍ ມີຢູ່ ໄຟກໍບໍ່ຕິດ ວ່າແນວນັ້ນ. ອັນໄຟມີບໍ່ຕິດລະ ມັນກະບາງເທື່ອມັນກະຊິກ່ຽວແກ່ກັບໂຄບິວນ້ຳມັນມັນຫັ້ນ. ພຸ້ນລະ ໂຊນອກໂຊນ້ອຍພຸ້ນລະ ວ່າແນວນັ້ນ ສະປອກສະປັກພຸ້ນລະ. ອັນເລື່ອງອັນຈັກລັອກຈັກຫຍັງລະບໍ່ໄດ້ລັອກເນາະ? ບໍ່ລັອກ. ຢັນໄດ້ຢູ່ເນາະ? ຢັນໄດ້. ຄັນວ່າທາງອາຈານເພິ່ນ ບ່າວຄຳມ່ວນມາໃຫ້ເພິ່ນເບິ່ງໃຫ້ ມັນກະ ເພິ່ນເບິ່ງແລ້ວ ເພິ່ນຢາມເບິ່ງນະຮູ້ດອກ. ເພິ່ນເບິ່ງແລ້ວ. ຄືດຽວກັບອັນດັອກເຕີຫັ້ນລະ ໄປໂຮງໝໍລະ ນັ້ນລະ ເວົ້າອາການໃຫ້ເພິ່ນຟັງ ເພິ່ນກໍຮູ້ແລ້ວວ່າເປັນຫຍັງ. ຮູ້ແລ້ວ. ຢັນເບິ່ງໝົດແລ້ວນະ. ເຮົາກໍຮູ້ກໍພໍດາວໆນີ້ ເຮົາ ບໍ່ລະອຽດກວ່າເພິ່ນ. ເຮົາປະດົນ. ແມ່ນ. ແຕ່ກີ້ເຮົາກໍເຄີຍມ້າງເຄີຍຫຍັງໄດ້ ມ້າງຮອດຈັກພຸ້ນໃດ໋ ແຕ່ກີ້ຂ້ອຍໄດ໋. ໂອ້ ລືມແລ້ວເດ ມັນດົນລະ. ສະບາຍດີເພິ່ນລູກ. ສະບາຍດີລະ. ສະບາຍດີ. ຢູ່ດີມີແຮງ. ເລືອກນຸ່ງເດີ ເຄື່ອງເດີ. ໂດຍ ບໍ່ແມ່ນລູກ. ເຄື່ອງນຸ່ງໂຕໃດມັນງາມລະນຸ່ງເດີ ນີ້ມັນ ໂຕນີ້ມັນເກົ່າ ແລ້ວກໍຖ່າຍອອກອີກລະ ນີ້ເດີນະ. ພໍ່ເຖົ້າຊິຫາໃຫ້ເບິ່ງເດີ ມັນມີໂຕງາມກໍມີແລ້ວ ນີ້ ນີ້ ນີ້. ເຄື່ອງເຈົ້າ. ອັນນີ້ລະເຄື່ອງພໍ່ ນຸ່ງໃຫ້. ອັນນີ້ລະເຄື່ອງພໍ່ເດີນະ. ເຄື່ອງພໍ່ເຈົ້າລະໄດ້ສາມໂຕ ສີ່ໂຕ. ເຈົ້ານີ້ລະໄດ້ຈັກໂຕລະ ເລືອກເບິ່ງເດີລະເດີ ນີ້ເດີນະ. ໂຕໃດມັນງາມລະນຸ່ງ ໂຕໃດມັນເປື້ອນລະແກະອອກ. ຊັກ. ແກະອອກລະ. ເຫົ່າເອີຍ ຕາຍອະ. ນີ້ ນີ້ເສື້ອງາມ. ຄືຊິເຈົ້າຄືຊິຜູ້ດີຢູ່ວ່ານັ້ນນະ. ໂຕນີ້ລະແຂນຍາວເດີ. ດີເລີຍ ມີແຕ່ໂຕ. ບັດໄດ້ເຮືອນໃໝ່ເຮືອນດີແລ້ວກໍລະນຸ່ງເດີລະເດີ. ນຸ່ງເສື້ອຂາວ ອັນກໍງາມລະ ເປັນຜູ້ສາວ. ໂຕນີ້ກໍພໍແລ້ວ. ເຫັນບໍ່ ນຸ່ງເຄື່ອງງາມ ນຸ່ງເຄື່ອງແລ້ວກໍຜູ້ບ່າວເຫັນ ຜູ້ບ່າວກໍມັກຫຼາຍລະ. ສູ້ໆເດີລະເດີ. ໂດຍ. ສູ້ໄປໄດ໋ ເກີດມາແລ້ວມັນມັກພົບມັກເປັນເນາະ ບໍ່ໄດ້ເປັນມາແຕ່ເກີດເນາະ. ບໍ່ ບໍ່ ບໍ່. ໄປອັນ ໂອ້ຍ ແຕ່ແລກກໍ ໄປໂຮງໝໍແລ້ວດີມາເລີຍເປັນແບບນີ້ ມີອັນຜິດພາດເນາະ. ແມ່ນລະ. ຕາຍກໍເຫົ່າ. ມີແນວຍາກໄປທົ່ວເຮືອນລະ ເພາະວ່າ ຕອນປີປາຍ 2 ປີ. ວາສະໜາເນາະລະເນາະ ສູ້ໄປ ສູ້ໄປລະເອີຍ ເຮັດອັນໃດ ກຳເຮົາມີວ່າຊັ້ນເສຍ. ບໍ່ໃຫ້ທໍ້ໃຈໄດ໋ນາງເອີຍ ບໍ່ໃຫ້ທໍ້ໃຈ. ໂດຍ ແມ່ເວົ້ານຳເພິ່ນແມ່ ໂດຍ ລາວວ່າ ເຈົ້າລະບໍ່ເວົ້າຕອບເພິ່ນເລີຍ ໃຫ້ແຕ່ເພິ່ນເວົ້ານຳ. ຍັງຊິຫາເຄື່ອງນຸ່ງຂອງຖືມາໃຫ້ ອັນນະ ຫຼາຍໆເທື່ອຢູ່. ເອື້ອຍໃຫຍ່ຢູ່ເຮືອນ ໂດຍ ວ່ານັ້ນນະ ແມ່ຢູ່ເຮືອນພຸ້ນ. ໂດຍນຳ ໂດຍເພິ່ນແນ່ ເພິ່ນຫາເຄື່ອງງາມໆມາໃຫ້ນຸ່ງ. ໃຫ້ເຈົ້າຮັກເດີ ແມ່ຈະປາເດີ ເປັນຜູ້ສາວແລ້ວລະ ນຸ່ງເຄື່ອງໃໝ່ເຄື່ອງງາມ. ແມ່ຈະປາຊິ ຕັ້ງສະຕິ ຕັ້ງສະຕິດີໆເລີຍລະເດີ. ໂດຍ. ແນວນີ້ແຫຼະທ່ານຜູ້ຊົມເອີຍ ຄັນຄືວ່າມາເບິ່ງລູກເບິ່ງຫຼານກັນເນາະ ເບິ່ງນ້ອງເບິ່ງນຸ່ງກັນແນວນີ້ລະເນາະ ມາເຫັນແລ້ວລະກະໜ້າສະເຫວີດນຳ. ໂອ້ ທຸກຍາກ. ເຫື່ອແຮງມີ ໄປໃສບໍ່ໄດ້ ມາຖາມຄັກໆແລ້ວລະ ເພິ່ນບໍ່ໄດ້ເປັນມາແຕ່ເກີດເດີ ເປັນອັນໃບ້ເປັນເບ້ຍ ອັນນີ້ລະເພິ່ນບໍ່ໄດ້ເປັນມາແຕ່ເກີດ ແຕ່ກີ້ເພິ່ນກະແຂງແຮງດີຢູ່ ລະປ່ວຍໂຊ ໄປໂຮງໝໍແລ້ວລະດີເຊົາມາ ລະເລີຍຍ່າງບໍ່ໄດ້ ທ່ານຜູ້ຊົມ. ຄືພໍ່ເພິ່ນກະຢາກໄປຫາເງິນຫາຄຳມາລ້ຽງລູກ ເດິກໄກກະໄປບໍ່ໄດ້ລະ ເພິ່ນຢູ່ຜູ້ດຽວ ບໍ່ມີເຮືອນຫຼາຍຄົນໃກ້ເນາະ ໄປແລ້ວລາງເທື່ອໂຈນຜູ້ຮ້າຍຂະໂມຍມາເດ້ ແນວນັ້ນແນວນີ້ ຢາກຂ້າຢາກຟັນ. ໃຫ້ເຫັນໃຈນຳກັນນະທ່ານຜູ້ຊົມ ວ່າຖ້າຜູ້ໃດເຫັນແລ້ວ ກະເອົາໄປຄົ້ນຄິດແດ່ເນາະ ເວລາມັນຄັບຂັນມີຫຍັງກະຊ່ວຍເຫຼືອເບິ່ງແຍງກັນເດີພີ່ນ້ອງເດີ.